ສິດຄວາມຖືກຕ້ອງ ເຫັນແກ່ໄດ້ນະ. ໂອ້ ມິນອອງລາຍຕາຍ. ບໍ່ແມ່ນວ່າມິນອອງລາຍຈະບໍ່ຕາຍເດ້ຕ້ອມ, ມິນອອງລາຍມັນຜິດນະ, ບັກທອງລຸນມັນຜິດນະ. ມັນຈະຂຶ້ນເປັນເທວະດາ, ມັນຈະລົງສູ່ຢູ່ສ້ວມຖ່າຍ, ຂ້າພະເຈົ້າກໍຍັງວ່າມັນຜິດຢູ່. ເທົ່ານັ້ນ, ຈຸດຢືນຂອງຂ້າພະເຈົ້າແມ່ນແບບນີ້. ມັນຈະເຮັດຫຍັງກໍຕາມ, ເຮັດຜິດກໍວ່າຜິດນະ. ບໍ່ແມ່ນວ່າຈະໄປອັນນັ້ນໃດ໋, ຄັນເຮັດຖືກກໍວ່າຖືກ, ໃຜກໍຕາມເຮັດຖືກກໍຍ້ອງ, ເຮັດຜິດກໍວ່າຜິດ. ອັນນີ້ຄືຄົນມີຄວາມທ່ຽງທຳ, ຄົນມີຄວາມທ່ຽງທຳ, ບໍ່ແມ່ນແນວບໍ່ຜິດ, ແນວຜິດຝ່າຍໂຕກໍວ່າຖືກນີ້ ບໍ່ເອົາ, ຂ້າພະເຈົ້າບໍ່ເອົາ. ສຳພໍສັກກະບືດ ເບິ່ງແລ້ວບໍ່ພໍໃຈເຂົ້າຮ່ວມນຳຖ້ຳ ເພາະບໍ່ມີທາງເລືອກ. ແມ່ນ ສັກກະບືດກໍບໍ່ພໍໃຈ, ແຕ່ວ່າຖ້ຳບັງຄັບເດ້ ຊິລົ້ມບໍລິສັດເຂົາເດ້ ແກ້ແຄ້ນເດ້. ອັນນີ້ມັນເປັນການແກ້ແຄ້ນເສີຍໆ. ຖ້ຳນີ້ລາວຢາກແກ້ແຄ້ນຫຼາຍໂພດ, ຄວາມແກ້ແຄ້ນບັງຕາລາວໂພດ, ລາວເລີຍບໍ່ເຫັນຮຸ່ງ. ຂ້າພະເຈົ້າວ່າເມຍຂອງລາວນະ ຄືຊິຮ້ອງໄຫ້ແລ້ວດຽວນີ້ນະ, ຮັບຮອງວ່າຮ້ອງໄຫ້ຢູ່ໃນໃຈແລ້ວ. ຖ້ຳເດີນທາງແບບນີ້ນະ, ຂ້າພະເຈົ້າບໍ່ເຫັນເມຍລາວຄຽງຂ້າງປານໃດເດ້, ບໍ່ສະຫງ່າຜ່າເຜີຍນະ. ທຳມະດາລາວຕ້ອງຍິ້ມແຍ້ມແຈ່ມໃສ, ດຽວນີ້ບໍ່ເຫັນຍິ້ມແຍ້ມແຈ່ມໃສປານໃດເດ້. ໂນ ຂ້າພະເຈົ້ານີ້ເປັນໃຜກະຢ່ານະ, ເຫັນມາທັງສອງລະບອບແລ້ວນະ, ຄົນດີຄົນບໍ່ດີນະ. ຈຸດຢືນຄືຄວາມຖືກຕ້ອງຫຍັງວະ? ຊິຢູ່ຝ່າຍໃດກະຢ່ານະ, ຊິຢູ່ປະເທດໃດກໍຕາມນະ, ໃນໂລກນີ້ຢູ່ບ່ອນໃດກໍຕາມ, ຄວາມທ່ຽງທຳເທົ່ານັ້ນ. ຄວາມບໍ່ທ່ຽງທຳ, ຄວາມບໍ່ເໝາະສົມ ບໍ່ເອົາ. ອັນນີ້ຄືຈຸດຢືນຄວາມເປັນໂຕເອງຂອງຂ້າພະເຈົ້າ. ບໍ່ແມ່ນຖ້ຳບໍ່ດີກໍຊິເລຍດາກຢູ່ແຫຼບໆ ໂນ ບໍ່ເອົາ. ໄບເດັນບໍ່ດີກໍຊິເລຍດາກຢູ່ແຫຼບ ໂນ ບໍ່ເອົາ. ໄບເດັນດີກໍວ່າລາວດີ, ອັນໃດລາວດີກໍດີ, ອັນໃດລາວບໍ່ດີກໍວ່າບໍ່ດີ. ອັນນັ້ນ ເດໂມແຄຣັດເປັນແບບໃດຂ້າພະເຈົ້າກໍຮູ້, ເຣພັບບລິກັນເປັນແບບໃດຂ້າພະເຈົ້າກໍຮູ້. ອ່ານທັງສອງເບື້ອງ, ອ່ານທັງສອງຝ່າຍ. ດັ່ງນັ້ນຄັ້ງນີ້ ສະບາຍດີບົວຫຼອງ, ຄັ້ງນີ້ນະພີ່ນ້ອງ, ຂ້າພະເຈົ້າບອກວ່າທຣຳຜິດພາດ, ຜິດພາດໃຫຍ່ຫຼວງເລື່ອງໂປຣໂຕໂກນ, ເລື່ອງການເມືອງ. ຝ່າຍຕົງກັນຂ້າມເຈົ້າຄືຝ່າຍເດໂມແຄຣັດໄປລົງທຶນແລ້ວ, ເຈົ້າກໍຕ້ອງສືບຕໍ່ເອົາທຶນເຈົ້າຄືນມາ, ໃຫ້ຄວາມສຳຄັນເລື່ອງນັ້ນ. ຈະຕ້ອງສືບຕໍ່ສະໜັບສະໜູນ ຫຼືວ່າແກ້ໄຂແບບນິ້ມນວນ, ແກ້ໄຂແບບຖືກຕ້ອງ ແບບເປັນທຳ, ຍຸຕິສົງຄາມແບບເປັນທຳ, ບໍ່ແມ່ນຂວ້ຳເຂົາລົງ, ບໍ່ແມ່ນຢຽບຫົວເຂົາໄປ. ຄົນເຂົາຕາຍເປັນເທົ່າໃດລ້ານ, ເຈົ້າຊິມາຢຽບຫົວເຂົາ, ເຈົ້າຊິມາເອົາສົມບັດເຂົາ, ເຈົ້າຊິມາປຸ້ນເຂົາ, ອັນນັ້ນມັນໜ້າດ້ານໂພດ, ມັນໜ້າດ້ານໂພດ, ມັນບໍ່ມີຢາງອາຍໂພດ ອັນນັ້ນນະ. ຢາກໃຫ້ແກວໜີຈາກ, ຢາກໃຫ້ແກວໜີຈາກ, ຂໍໂທດເດີ ສົງເດີ, ຂຽນຄຳພາສາເວົ້ານັ້ນນະ ວ່າກູວ່າຫຍັງຫັ້ນນະ. ຄົນຢູ່ໃນນີ້ມີຄົນມີກຽດເບິດ, ຄົນມີການສຶກສາເບິດ. ເຈົ້າ, ຂ້ອຍໃຫ້ໂອກາດເຈົ້າຂຽນຫຼາຍເທື່ອ, ເຈົ້າວ່າກູພູດ ກູຖືກຫັ້ນນະ, ຜິດເດີ ນີ້ເດີ. ຢູ່ໃນນີ້ໃຫ້ມີມາລະຍາດໜ້ອຍໜຶ່ງເດີ, ໃຫ້ມີມາລະຍາດໜ້ອຍໜຶ່ງ. ເວົ້າວ່າຂ້ອຍ ຫຼືວ່າຜົມກໍໄດ້ເດີ. ໃຫ້ໂອກາດຂຽນ, ຢ່າເວົ້າກູພູດນະ. ຢູ່ໃນນີ້ແມ່ນຄົນລ້ວນແລ້ວແຕ່ຄົນທົ່ວໂລກທີ່ເຂົ້າມາຟັງມາເບິ່ງເຈົ້າຂຽນນັ້ນນະ, ເຈົ້າຕ້ອງຂຽນໃຫ້ມັນຖືກເດີ. ຈະຕ້ອງມີມາລະຍາດໜ້ອຍໜຶ່ງ. ຄັນຈະລົງ, ຄັນຈະຖອນ, ຄັນຈະຍຸຕິສົງຄາມ, ເຈົ້າກໍຫາທາງລົງໃຫ້ມັນຖືກຕ້ອງ ພີ່ນ້ອງ. ເຈົ້າກໍບໍ່ໄດ້ເສຍເງິນ. ອັນນີ້ເຈົ້າຊິໄດ້ຄືນບໍ່ເງິນຫັ້ນນະ? ການໃຫ້ເຈົ້າກໍໃຫ້ໄປ ເພາະວ່າໃຫ້ໄປເພື່ອຜົນປະໂຫຍດຂອງອາເມລິກາ, ເພື່ອຄວາມຍິ່ງໃຫຍ່ຂອງອາເມລິກາ, ເພື່ອອາເມລິກາຄອບຄອງຢູໂຣບ. ຢູເຄຣນເຂົາໄດ້ການຊ່ວຍເຫຼືອຈາກນັ້ນ ກໍໝາຍຄວາມວ່າເຈົ້າໃຫ້ເຂົາ, ເຈົ້າສະໜັບສະໜູນເຂົາ, ເຈົ້າເປັນມະນຸດສະທຳ. ເຈົ້າຊິມາໄລ່ວ່າເປັນໜີ້ເປັນສິນ, ເຈົ້າຊິມາຫາເລື່ອງວ່າເຈົ້າໃຫ້ຢືມ ມັນກໍບໍ່ແມ່ນ. ເຫັນບໍ່ ອັງກິດເຮັດ? ອັງກິດໃຫ້ຢືມເງິນ 3-4 ພັນລ້ານຢູໂຣ ປອນ, 2,800 ລ້ານຫາ 3,000 ລ້ານປອນ. ເອົາເງິນຫຍັງຄ້ຳປະກັນ? ເອົາເງິນຣັດເຊຍຄ້ຳປະກັນ. ຖ້າໃຊ້ບໍ່ໄດ້ກໍເອົາເງິນຣັດເຊຍຄືນມາແທນ. ເງິນຣັດເຊຍທີ່ເຂົາຍຶດໄວ້ນັ້ນ. ອັນນັ້ນ ອັງກິດນີ້ເປັນປະເທດທີ່ຂ້າພະເຈົ້າມັກ, ມັກໃນຄວາມທ່ຽງທຳຂອງເຂົາ, ມັກໃນຄວາມກ້າຫານຂອງເຂົາ, ມັກໃນທ່າທີຂອງເຂົາ, ອັງກິດນີ້ນະ. ຂ້າພະເຈົ້າມັກອັງກິດເດີ. ຕົບມືໃຫ້ລັດຖະບານອັງກິດ, ຕົບມືໃຫ້ພະເຈົ້າແຜ່ນດິນອັງກິດ. ນີ້ພີ່ນ້ອງ ຕ້ອງເປັນແບບນັ້ນພີ່ນ້ອງ. ດັ່ງນັ້ນ ທຳເສຍ ເສຍແນວໃດວ່າຊັ້ນ? ແທນທີ່ວ່າຢູໂຣບເຂົາຊິພ້ອມທຳ, ແທນທີ່ວ່າທຸກຄົນຊິແຕກອອກໜີປະ, ເຂົາພັດລວມໂຕກັນເຂົ້າ, ເຂົາພັດເປັນໜຶ່ງດຽວ. ປະເທດການາດາຊ່ອຍເຫຼືອອາເມລິກາມາຕະຫຼອດ. ສົງຄາມຢູ່ໃສ ການາດາກໍຕ້ອງຊ່ອຍເຫຼືອມາຕະຫຼອດ. ອາເມລິກາໄປເຮັດເສິກຢູ່ໃສ? ສະບາຍດີພອຍ. ອາເມລິກາໄປເຮັດເສິກຢູ່ໃສ? ການາດາກໍໄປຊ່ອຍຕະຫຼອດ. ຮ່ວມໄມ້ຮ່ວມມືກັນ, ຮ່ວມໄມ້ຮ່ວມມືກັນພີ່ນ້ອງ ມາຕະຫຼອດ. ບາດນີ້ຊິທຳລາຍການາດາອີກພີ່ນ້ອງ. ບໍ່ເລືອກມິດ ບໍ່ເລືອກສັດຕູ ຊິທຳລາຍການາດາ, ຂົ່ມຂູ່ການາດາ. ຊິເອົາເປັນຈັງຫວັດໜຶ່ງຂອງເພິ່ນ, ແຂວງໜຶ່ງຂອງເພິ່ນ, ສະເຕດໜຶ່ງຂອງເພິ່ນ. ຂຶ້ນພາສີການາດາແບບບໍ່ມີເຫດມີຜົນ, ຂຶ້ນໄປເທື່ອເລັກເທື່ອນ້ອຍບໍ່ເວົ້າ. ເຊັນສັນຍາອັນນີ້, ສັນຍາທີ່ເຮັດກັນມານີ້ກໍແມ່ນເຊັນກັບຕາທຳແຕ່ກ່ອນ ມາແລ້ວມາປີ້ນບາດນີ້ ຊິມາຂຶ້ນອີກ 25% ອີກ. ທາງການາດາກໍຈັດການໂລດ, ຈັດການ, ເຂົາຮູ້ຈັກຈັດການບ່ອນໃດ. ການາດາທ່ຽງທຳໃດ໋. ການາດາຈັດການໃຜ? ຈັດການບັກເອລອນ ມັສ, ຕັດປີກບັກເອລອນ ມັສໂລດ, ບໍລິສັດເທສລາໂລດ. ການາດາເຮັດແລ້ວ, ການາດາຈັດການແລ້ວເດີ, ຈັດການເທສລາກ່ອນໝູ່ໝົດ. ຫຼັງຈາກນັ້ນກໍຈະທະຍອຍໄປຕາມໆກັນ. ເລື່ອງໄມ້, ອາເມລິກາຕ້ອງການໄມ້ໄປປູກເຮືອນ, ກຳລັງກໍ່ສ້າງ. ການາດາກໍຊິຂາຍໄມ້ໄປບ່ອນອື່ນ, ຂາຍໄມ້ໄປເອເຊຍ, ຂາຍໄມ້ໄປບ່ອນອື່ນໆ. ການາດາຈະຂາຍໄປບ່ອນອື່ນ. ເຫັນບໍ່? ການາດາຊິເລີ່ມແລ້ວເດີ. ທ້າວຟອດຢູ່ໂຕຣອນໂຕ ອອນຕາຣິໂອ ກໍຊິຕັດໄຟຟ້າ. ເລີ່ມແລ້ວ, ເລື່ອງນີ້ເລີ່ມແລ້ວ. ອາລູມິນຽມກໍຊິຂາຍໄປບ່ອນອື່ນ. ຫຼາຍຢ່າງພີ່ນ້ອງ. ອາເມລິກາຕ້ອງເຈີບັນຫາ, ປະຊາຊົນ ພາສີແພງ, ຂອງແພງ, ເຂົ້າຄາກໄມ້ຍາກໝາກແພງ, ຄົນອາເມລິກາລຸກຂຶ້ນປະທ້ວງຢ່າງໃຫຍ່ຕາຍ. ອັນນີ້ແຫຼະ ຜິດໜັກແຫຼະ, ຜິດໜັກແຫຼະພີ່ນ້ອງ. ລາວເລີ່ມຜິດຈັກມື້, ດຽວນີ້ຫາກະໄດ້ເດືອນສອງເດືອນນະ. ດຽວນີ້ວັນທີ 3 ເດືອນ 3 ເດືອນ 2 ຂຶ້ນມາວັນທີ 20 ເດືອນປາຍເທົ່ານັ້ນພີ່ນ້ອງ. ຜິດພາດໄປຕັ້ງອະມະຫັນ. ແຕ່ຟັງລາວ, ຖ້າລາວຟັງປະກາດມື້ແລງ, ຂ້າພະເຈົ້າຊິຖ້າຟັງລາວ, ລາວປະກາດຫຍັງ. ດຽວນີ້ໂລກເລື່ອງບັນຫາອື່ນໆນະ, ບັນຫາຂອງອາເມລິການີ້ກັບຢູເຄຣນນີ້ຖ້ວມເບິດ ຫຼືເບິດ. 25 ເລີຍບໍ່ເປັນ, ເລີຍບໍ່ບີບໃຫ້ທຳ, ໃຫ້ມີທຳ, ເລີຍຈະສຳພາດໄປອັງກິດຕໍ່ ໂຊກດີເດີ ວ່າຊັ້ນ. ກໍໃນອັງກິດເຂົາທ່ຽງທຳເດ້ ເຂົາມີຈຸດຢືນເດ້. ປະເທດໃດຄົນໃດດີກໍວ່າດີ ຄືລາງວັນນີ້ແຫຼ້ວ. ລາງວັນຜູ້ໃດເຮັດດີກໍຜູ້ນັ້ນແຫຼະໄດ້ລາງວັນ, ຜູ້ນັ້ນແຫຼະສົມຄວນຍ້ອງຍໍປໍປັ້ນ, ຜູ້ນັ້ນແຫຼະສົມຄວນໄດ້ຮັບ ແມ່ນບໍ່? ຫຼືວ່າຄົນບໍ່ໄດ້ກໍຊິເອົາໃຫ້ລາງວັນ? ກໍຕ້ອງໃຫ້ຄົນດີ ຄົນທີ່ເມຣິດເຂົາຮ້ອງ ແມ່ນບໍ່ລະ? ຄົນບໍ່ດີກໍວ່າບໍ່ດີ. ນັກເສດຖີຊູຊົກທຳເຫັນແກ່ຜົນປະໂຫຍດເທົ່ານັ້ນ, ຢ່າງອື່ນຄິດບໍ່ເປັນຄັບ. ອາດຊິແມ່ນ ອາດຊິແມ່ນ ຄັນເປັນແບບນີ້ນະ. ຄັ້ງນີ້ແຫຼະມັນຊັດເຈນນະ ວ່າຊິໄປທາງໃດກໍແມ່ນຜິດ ຫຼືຖືກກໍແມ່ນຄັ້ງນີ້. ແຕ່ວ່າແຕ່ກ່ອນຂ້າພະເຈົ້າຊິໃຫ້ໂອກາດລາວ 6 ເດືອນກ່ອນ, ແຕ່ເບິ່ງການລາວເຮັດກັບຢູເຄຣນນີ້ແລ້ວ ແຕ່ເບິ່ງລາວເຮັດໄປນີ້ນະ ພີ່ນ້ອງ, ລາວເຮັດໄປນີ້ນະ ແປວ່າຜິດພາດ ແລ້ວກໍແປວ່າຜິດພາດ. ທ້າວທຳເປັນອັນໄຊເມີ, ບໍ່ວ່າເຖົ້າສ່ຳນີ້ຊິເປັນອັນໄຊເມີ. ຂ້າພະເຈົ້າວ່າ ລາວຖືກຍຸຍົງປຸກປັ່ນຈາກພວກນັ້ນແຫຼະ, ພວກເຂົ້າມາໃໝ່ນີ້ນະ, ພວກບັກແວ່ນ. ແຕ່ກ່ອນຍັງມີບອເຕິນເດ້, ຍັງມີອັນນັ້ນນະ ທ້າວໄມເພັນເດ້, ຍັງມີອັນນັ້ນນະ ທ້າວ CIA ຫັ້ນນະ, ລັດຖະມົນຕີຕ່າງປະເທດຫັ້ນນະ. ເທົ່ານັ້ນລາວຍັງນຸ້ມນວນໃດ໋. ເຫັນບໍ່? ຮອງປະທານາທິບໍດີກໍນຸ້ມນວນ, ລາວຍັງມີຄົນຈອງໄວ້ໃດ໋. ແຕ່ຄັ້ງນີ້ນະ ລາວໄປຕາມພວກກະແສນີ້ນະ, ກໍໄປແບບອຽນລົງຕົມແຫຼະພີ່ນ້ອງ. ມັນກາຍເປັນເລື່ອງສ່ວນຕົວແຫຼະ. ມັນບໍ່ແມ່ນປົກຄອງປະເທດອັນໃດບາດນີ້. ບາດນີ້ມາເຮັດກັບການາດານີ້, ການາດາເປັນມິດເຈົ້າມາແຕ່ໃດນີ້? ເຈົ້າມາໃຫ້ການາດາເປັນສັດຕູເຈົ້ານີ້ນະ. ມັນແປກໃດ໋ພີ່ນ້ອງ, ມັນແປກໃດ໋. ຂະໜາດປະຊາຊົນການາດານີ້ ຕາສີຕາສາ ຕາມີຕາມາ ເຄີຍໄປທຸກປີ ໄປນອນຢູ່ຟລໍຣິດາ, ເຂົາຈົນຮ້ອງສະໂນເບີດ ເຂົາຮ້ອງ. ທຸກປີຄົນການາດາຈະຫອບເງິນໄປຊື້ເຮືອນຊື້ບ້ານ, 6 ເດືອນຢູ່ພຸ້ນ 6 ເດືອນຢູ່ພີ້. ດຽວນີ້ຄົນການາດາຂາຍບ້ານຂາຍເຮືອນໜີກັບຄືນມາ. ບາງຄົນຕັດສິນໃຈບໍ່ໄປ. ຂ້າພະເຈົ້າຊິໄປທ່ຽວເຮືອຄຣູສ, ຄັນແມ່ນຖອນໂຕໄດ້, ຄັນແມ່ນບໍ່ຢ້ານລູກເສຍໃຈນີ້ ກໍຊິບໍ່ໄປຊ້ຳ. ສີ່ຄົນມັນກໍຫຼາຍພັນເດ້ພີ່ນ້ອງ, ຫຼາຍພັນເດ້. ໄປເຮືອຄຣູເຊຍຫັ້ນນະ. ໄປເຮືອວອນໂດຊີນະ. ຄັນແມ່ນຖອນໄດ້ກໍຊິຖອນເດ້, ບໍ່ຢາກໄປແລ້ວ, ບໍ່ມີບັນຍາກາດແລ້ວ. ນ້ອງຊາຍໂທມາວ່ານີ້ ເຈົ້າບໍ່ມາບໍ່ ວ່າຊັ້ນ. ໂອ້ຍ ໃຈອ້າຍລະບໍ່ເອົາແລ້ວເວີຍ, ເຫັນອີຕາທຳເຮັດແບບນີ້ຜິດຫວັງເວີຍ, ຜິດຫວັງ. ທຳອິດກໍຄິດວ່າທຳນີ້ຈະສາມາດຕອບໂຕ້ປູຕິນໄດ້, ເຖິງແມ່ນວ່າບໍ່ແມ່ນທຳລາຍປູຕິນດອກ, ຄິດວ່າເປັນແຜນເປັນຫຍັງຊັ້ນດອກ, ແມ່ນບໍ່ລະ? ແຕ່ວ່າສຸດທ້າຍມາເປັນແບບນີ້ນະ, ເຮົາກໍໂລດຜິດຫວັງເວີຍ. ມັນຊິມ່ວນຢູ່ບໍ່ ຄິດວ່າຊັ້ນນະ. ເອົ້າ ຕັດບໍ່ສົນໃຈລະ, ເຮືອກໍບໍ່ແມ່ນຂອງຕາທຳເທົ່ານັ້ນແຫຼະ. ຄັນເຮືອອີຕາທຳນີ້ ຂ້າພະເຈົ້າຖອນເລີຍ, ບໍ່ໄປ. ທຳທາວເວີກໍຊິບໍ່ໄປແລ້ວບາດນີ້, ເບື່ອລາວເຮັດນະ. ຜິດຫວັງເອີຍ, ຈ່ອຍໄປເລີຍ, ຈ່ອຍໄປເລີຍພີ່ນ້ອງເອີຍ. ທຳນີ້ເຮັດເສັ້ນແຫຼະ. ສະໝອງເບີເລີະເທີະ, ອຳນາດຢູ່ໃນມື, ໄມ່ເຫັນຫົວຄົນອື່ນ. ແມ່ນ. ສະບາຍດີນ້ອງຈັນທະວີ. ຜິດຫວັງໄດ້ແຕ່ເຮົາ ຈັນທະວີເອີຍ, ທຳເຮັດແບບນີ້ນະ, ແຕ່ເຮົາພາກັນຜິດຫວັງໄດ້ ນ້ອງຊາຍກັນອັບອາຍນີ້ນະ. ເຮັດແນວໃດຈະໄປເປັນຈັ່ງຊັ້ນ?